ຄວາມສຸກເປັນຂອງຜູ້ທີ່ດຳເນີນຊີວິດຢ່າງບໍ່ມີຄວາມຜິດ, ຄືຜູ້ທີ່ດຳເນີນຊີວິດຕາມກົດບັນຍັດຂອງອົງພະຜູ້ເປັນເຈົ້າ. ພັນທະກິດມານາປະຈຳວັນ ພູມໃຈນຳສະເໜີ ລາຍການມານາປະຈຳວັນ, ເລື່ອງລາວທີ່ຈະເສີມສ້າງຊີວິດຝ່າຍຈິດວິນຍານໃຫ້ເຂັ້ມແຂງ ແລະ ເຕີບໂຕຂຶ້ນໃນທາງແຫ່ງອົງພະຜູ້ເປັນເຈົ້າ. ສະບາຍດີທ່ານຜູ້ຟັງ, ຂໍຕ້ອນຮັບທ່ານເຂົ້າສູ່ຊ່ວງເວລາລາຍການມານາປະຈຳວັນ. ຫົວຂໍ້ໃນວັນນີ້ຄື ຄວາມຊ້າຂອງປັນຍາ ແລະ ພະວະຈະນະຂອງພະເຈົ້າທີ່ຈະສຶກສາຮ່ວມກັນໃນວັນນີ້ກໍປາກົດຢູ່ໃນພະທຳໂຍຮັນບົດ 8 ຂໍ້ 1 ເຖິງ 11. ໂຍຮັນບົດ 8 ຂໍ້ 1 ເຖິງ 11 ກໍໄດ້ປາກົດເລື່ອງລາວ ແລະ ເນື້ອຫາທັງໝົດດັ່ງຕໍ່ໄປນີ້ວ່າ. ສ່ວນພະເຢຊູເຈົ້າໄດ້ສະເດັດໄປຍັງພູເຂົາມະກອກເທດ. ພໍຮຸ່ງເຊົ້າມາ, ພະອົງກໍເຂົ້າໄປໃນພະວິຫານອີກ. ປະຊາຊົນທັງໝົດໄດ້ມາເຕົ້າໂຮມອ້ອມພະອົງ ແລະ ພະອົງກໍນັ່ງລົງຕັ້ງຕົ້ນສັ່ງສອນ. ພວກທຳອາຈານ ແລະ ພວກຟາຣິຊາຍໄດ້ພາຍິງຄົນໜຶ່ງມາຫາພະອົງ. ຍິງຄົນນີ້ຖືກຈັບໃນຖານຫຼິ້ນຊູ້. ພວກເຂົາໃຫ້ຍິງຄົນນີ້ຢືນຕໍ່ໜ້າປະຊາຊົນທັງໝົດ. ພວກເຂົາກ່າວຕໍ່ພະເຢຊູເຈົ້າວ່າ, ອາຈານເອີຍ, ຍິງຄົນນີ້ຖືກຈັບໃນເວລາກຳລັງຫຼິ້ນຊູ້. ຕາມກົດບັນຍັດຂອງພວກເຮົາແລ້ວ, ໂມເຊໄດ້ສັ່ງວ່າ ຍິງເຊັ່ນນີ້ຕ້ອງຖືກແກວ່ງກ້ອນຫີນໃສ່ໃຫ້ຕາຍ. ສ່ວນທ່ານເດ ຈະວ່າຢ່າງໃດ? ພວກເຂົາເວົ້າຢ່າງນີ້ເພື່ອຫາເຫດຟ້ອງພະເຢຊູເຈົ້າ, ແຕ່ພະອົງກົ້ມລົງໃຊ້ນິ້ວມືຂຽນລົງທີ່ພື້ນດິນ. ເມື່ອພວກເຂົາຂຸ້ນຂ້ຽວຖາມຢູ່ນັ້ນ, ພະອົງຈຶ່ງເງີຍໜ້າຂຶ້ນ ແລະ ກ່າວຕໍ່ພວກເຂົາວ່າ, ມີຄົນໃດແດ່ໃນພວກເຈົ້າທີ່ບໍ່ໄດ້ເຮັດບາບ, ໃຫ້ຜູ້ນັ້ນເປັນຜູ້ທຳອິດແກວ່ງກ້ອນຫີນໃສ່ຍິງຄົນນີ້. ແລ້ວພະອົງກໍກົ້ມລົງໃຊ້ນິ້ວມືຂຽນລົງທີ່ພື້ນດິນຕໍ່ໄປ. ເມື່ອໄດ້ຍິນດັ່ງນັ້ນແລ້ວ, ພວກເຂົາຈຶ່ງໜີອອກໄປເທື່ອລະຄົນຈົນໝົດ, ເລີ່ມແຕ່ຄົນແກ່ໄປຈົນເຖິງຜູ້ສຸດທ້າຍ, ຍັງເຫຼືອແຕ່ພະເຢຊູເຈົ້າ ແລະ ແມ່ຍິງທີ່ຢືນຢູ່ທີ່ນັ້ນ. ເມື່ອພະອົງເງີຍໜ້າຂຶ້ນ ຈຶ່ງຖາມນາງວ່າ, ພວກນັ້ນໄປໃສກັນໝົດ? ບໍ່ມີຜູ້ໃດລົງໂທດເຈົ້າບໍ? ນາງຕອບວ່າ, ພະອົງເຈົ້າເອີຍ, ບໍ່ມີຜູ້ໃດແລ້ວ. ພະເຢຊູເຈົ້າເວົ້າວ່າ, ດີແລ້ວ, ເຮົາກໍບໍ່ລົງໂທດເຈົ້າເໝືອນກັນ. ຈົ່ງໄປສາ, ຕໍ່ໄປຢ່າເຮັດບາບອີກ. ແລະ ທັງໝົດນີ້ກໍຄືເລື່ອງລາວ ແລະ ເນື້ອຫາຈາກພະວະຈະນະຂອງພະເຈົ້າ, ເຊິ່ງປາກົດຢູ່ໃນພະທຳໂຍຮັນບົດ 8 ຂໍ້ 1 ເຖິງ 11. ສຶກສາຮ່ວມກັນກັບລາຍການມານາປະຈຳວັນສຳລັບໃນວັນນີ້ ໃນຫົວຂໍ້ ຄວາມຊ້າຂອງປັນຍາ. ເມື່ອພວກຟາຣິຊາຍພາຜູ້ຍິງທີ່ຖືກຈັບຂະນະຫຼິ້ນຊູ້ມາຫາພະເຢຊູ ແລະ ທູນຖາມພະອົງວ່າຄວນຈະເຮັດຢ່າງໃດກັບນາງ, ພະເຢຊູນ້ອມພະກາຍລົງ ແລະ ໃຊ້ນິ້ວຂຽນລົງທີ່ພື້ນດິນ. ໂຍຮັນບົດ 8 ຂໍ້ 6 ເຖິງ 11. ເຮົາບໍ່ຮູ້ວ່າພະອົງຂຽນຫຍັງ, ແຕ່ເມື່ອພວກເຂົາຍັງສືບຕໍ່ຖາມພະອົງຢູ່ເລື້ອຍໆ, ພະອົງຈຶ່ງຕອບພວກເຂົາດ້ວຍປະໂຫຍກສັ້ນໆວ່າ, ມີຄົນໃດແດ່ໃນພວກເຈົ້າທີ່ບໍ່ໄດ້ເຮັດບາບ, ໃຫ້ຜູ້ນັ້ນເປັນຜູ້ທຳອິດແກວ່ງກ້ອນຫີນໃສ່ຍິງຄົນນີ້. ຂໍ້ 7. ຄຳເວົ້າພຽງບໍ່ຈັກຄຳໄດ້ຜົນສຸດຍອດ, ໂດຍພວກຟາຣິຊາຍຕ້ອງປະເຊີນໜ້າກັບບາບຂອງຕົນ ແລະ ຄ່ອຍໆຖອຍອອກໄປເທື່ອລະຄົນ. ແມ່ນແຕ່ໃນປັດຈຸບັນນີ້, ຄຳເວົ້ານັ້ນຍັງຄົງດັງກ້ອງໄປທົ່ວໂລກ. ພະເຢຊູຊົງສະໜິດສະໜົມ ແລະ ເພິ່ງພາ ພະບິດາຈົນກ່າວກັບພະອົງເອງວ່າ, ສິ່ງທີ່ເຮົາໄດ້ກ່າວນັ້ນກໍກ່າວຕາມຄຳສັ່ງສອນຂອງພະບິດາເຈົ້າ. ໂຍຮັນບົດ 12 ຂໍ້ 50. ຫາກເຮົາມີຄວາມສຳພັນເຊັ່ນນັ້ນກັບພະບິດາ, ເຮົາກໍຈະຮູ້ວ່າເຮົາຄວນຈະຕອບສະໜອງຢ່າງໃດໂດຍອາໄສສະຕິປັນຍາຂອງພະອົງ. ເຮົາອາດຈະເລີ່ມຕົ້ນດ້ວຍການເຊື່ອຟັງຕາມທີ່ຢາໂກໂບທ້າທາຍໄວ້, ຄືໃຫ້ເຮົາໄວໃນການຟັງ, ຊ້າໃນການເວົ້າ. ຢາໂກໂບບົດ 1 ຂໍ້ 19. ຄວາມຊ້າໃນທີ່ນີ້ບໍ່ແມ່ນຄວາມບໍ່ໃສ່ໃຈ, ຄວາມວ່າງເປົ່າ, ຄວາມບໍ່ໝັ້ນໃຈ, ຄວາມຮູ້ສຶກຜິດ ຫຼື ຄວາມລະອາຍ, ແຕ່ເປັນຄວາມຊ້າເພື່ອໃຫ້ມີສະຕິປັນຍາທີ່ເກີດຈາກການຢູ່ກັບພະເຈົ້າ ແລະ ພະດຳລັດຂອງພະອົງຢ່າງມິດໆ. ເຮົາມັກໄດ້ຮັບຄຳເຕືອນໃຫ້ຢຸດຄິດກ່ອນທີ່ຈະເວົ້າ, ແຕ່ຂ້ອຍຄິດວ່າເຮົາຄວນກ້າວໄກກວ່ານັ້ນ ແລະ ດຳເນີນຊີວິດຈົດຈ່ອກັບການຟັງພະປັນຍາຂອງພະເຈົ້າຢູ່ສະເໝີ. ມາເຖິງຊ່ວງສຸດທ້າຍຂອງລາຍການ, ກ່ອນຈາກກັນໄປ, ຂໍ້ຄິດສຳລັບວັນນີ້ໄດ້ກ່າວໄວ້ວ່າ, ຈົ່ງຟັງພະເຈົ້າໃຫ້ດີກ່ອນທີ່ເຈົ້າຈະເວົ້າແທນພະອົງ.